ເພື່ອຈັດຕັ້ງປະຕິບັດຕາມຄວາມເຫັນຮ່ວມກັນຂອງການນຳຂັ້ນສູງສອງປະເທດ ຫວຽດນາມ-ລາວ ກ່ຽວກັບການເພີ່ມທະວີຄວາມເປັນຫຸ້ນສ່ວນຍຸດທະສາດໃນຂົງເຂດວັດທະນະທຳ ແລະ ວຽກງານຂໍ້ມູນຂ່າວສານການຕ່າງປະເທດ, ທັງເປັນການສະເຫຼີມສະຫຼອງຄົບຮອບ 49 ປີ ແຫ່ງວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄື ວັນທີ 18 ກໍລະກົດ ປີ 1977 ຫາວັນທີ 18 ກໍລະກົດ ປີ 2026. ໃນວັນທີ 16 ກໍລະກົດ ປີ 2026 ສະຖານເອກອັກຄະລັດຖະທູດ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດສະຕາໂທລະຄົມຢູນິເທວ ໄດ້ຈັດກິດຈະກຳສາຍຮູບເງົາປະຫວັດສາດຫວຽດນາມເລື່ອງຝົນແດງ. ເຂົ້າຮ່ວມຮັບຊົມມີ ພົນເອກ ຈັນສະໝອນ ຈັນຍະລາດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີການນຳພາກລັດ, ບັນດາກະຊວງ, ອົງການຈັດຕັ້ງ, ຊາວຫວຽດນາມທີ່ດຳລົງຊີວິດຢູ່ລາວ ເຂົ້າຮ່ວມ. ຮູບເງົາເລື່ອງຝົນແດງ ແມ່ນຮູບເງົາປະຫວັດສາດໃນສະໄໝຕໍ່ສູ້ກູ້ຊາດ, ຍາດເອົາເອກະລາດ, ອຳນາດອະທິປະໄຕຈາກຈັກກະພັດລ່າເມືອງຂຶ້ນຜູ້ຮຸກຮານ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງຄວາມເສຍສະຫຼະ, ຄວາມທຸກທໍລະມານໃນສົງຄາມ ຜ່ານສາຍຕາຂອງທະຫານ ແລະ ອາສາສະໝັກກອງທັບປະຊາຊົນຫວຽດນາມຫຼາຍກວ່າ 4,000 ຄົນ, ພ້ອມທັງເຊີດຊູຄວາມຮັກຊາດ, ຄວາມກະຕັນຍູ ແລະ ຮູ້ຄຸນຄ່າອັນປະເສີດຂອງສັນຕິພາບ, ຮັກຫອມຄວາມເປັນອິດສະຫຼະພາບແຫ່ງຊາດ. ການຈັດງານສາຍຮູບເງົາໃນຄັ້ງນີ້ ເປັນການຜັນຂະຫຍາຍແນວທາງການເພີ່ມທະວີການເຊື່ອມໂຍງເຂົ້າສູ່ຍຸດທະສາດດ້ານວັດທະນະທຳ ແລະ ຂໍ້ມູນຂ່າວສານເຜີຍແຜ່ຈາກຕ່າງປະເທດ ລະຫວ່າງສອງຊາດລາວ-ຫວຽດນາມ, ສ້າງພື້ນທີ່ກິດຈະກຳທາງວັດທະນະທຳ ເພື່ອຮ່ວມກັນຫວນຄືນ ແລະ ລະນຶກເຖິງປະຫວັດສາດອັນສະຫງ່າງາມຂອງປະຊາຊົນຊາວຫວຽດນາມ, ທັງເປັນການຮັດແໜ້ນຄວາມສາມັກຄີມິດຕະພາບພິເສດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.